ບໍ່ນານຈະຫວນກັບມາ. ສະບາຍດີ ສະບາຍດີທຸກຄົນເນາະ ມື້ນີ້ກະ ໂອເຄ ສະບາຍດີທຸກຄົນເນາະ ຜູ້ໃດທີ່ເຂົ້າມາກຳລັງ ສະບາຍເລີຍ ຜູ້ໃດທີ່ເຂົ້າມາມື້ນີ້ ສະບາຍດີ ຜູ້ໃດເຂົ້າມາ ສະບາຍດີ ສະບາຍດີທຸກຄົນເນາະ ກໍຄືຂ້າພະເຈົ້າ ດຣ. ເຊລາ ຕາໝອງ ມື້ນີ້ກໍຈະມີສິ່ງດີໆມາໃຫ້ກັບແຟນຄລັບ ຜູ້ໃດທີ່ຕິດຕາມຂ້າພະເຈົ້າເນາະ ບອກເລີຍເນາະ ເຂົາບອກວ່າຄິດເປັນ ເຂົາເອີ້ນວ່າ ຄິດໄດ້ຄິດເປັນ ຈະເປັນການພິຊິດເລື່ອງການເງິນເນາະ ຕິດປີກຄວາມຄິດພິຊິດທາງດ້ານການເງິນນະ. ສະນັ້ນກ່ອນຈະມີເງິນ ກ່ອນຈະຫາອີ່ຫຍັງໄດ້ ກ່ອນຈະເຮັດອີ່ຫຍັງລາບລື່ນເນີ້ຍ ສິ່ງໜຶ່ງກໍຄືເລື່ອງພະລັງຄວາມຄິດເນາະ ຕາມຫົວຂໍ້ທີ່ຂຽນໄວ້ແລ້ວວ່າ ດຽວຂໍ ລືມ. ສະບາຍດີພີ່ນົກຄົນສວຍ ພີ່ນົກ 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 ນີ້ລືມ ສະບາຍດີ ສະບາຍດີ ເນາະ ກໍຄືຜູ້ໃດທີ່ຈະຫາເງິນໄດ້ ຫຼືຈະຄ້າຈະຂາຍ ຫຼືວ່າຈະເຮັດອີ່ຫຍັງທີ່ແບບລາບລື່ນ ສິ່ງໜຶ່ງທີ່ເຮົາຂາດບໍ່ໄດ້ ນັ້ນກໍຄືພະລັງຂອງຄວາມຄິດທີ່ເປັນພະລັງບວກ ຄວາມກະຕືລືລົ້ນ ຄວາມມີກະປິກະເປົາ ການທີ່ແບບ ເອີ້ນຈັ່ງໃດ ກະສັບກະເສງ ແບບເຮັດຫຍັງກໍແບບບໍ່ຕ້ອງຢ້ານ ອັນນີ້ກໍຄືເປັນພະລັງເນາະ. ມື້ນີ້ກໍຈະເລີຍຈະມາໃຫ້ເທັກນິກ ສາມເທັກນິກທີ່ຂ້າພະເຈົ້າປ່ຽນຕົວເອງຈາກຄົນທຳມະດາ ເປັນຄົນໜຶ່ງທີ່ກັບມາເປັນປະທານບໍລິສັດທີ່ໃຫຍ່ ປັດຈຸບັນບອກໄດ້ເລີຍໃຫຍ່ເຕີບໂຕທີ່ສຸດທີ່ປະເທດລາວ ເຊິ່ງບໍລິສັດຂ້າພະເຈົ້າຕັ້ງຢູ່ທີ່ໄອເຕັກຊັ້ນ 6 ເນາະ ໄອເຕັກຊັ້ນ 6 ທີ່ສາມາດມີລູກຄ້າ ມີຄົນເຂົ້າມາ ມີທີມງານເຂົ້າມາ ວັນໜຶ່ງບໍ່ຕ່ຳກວ່າ 100 200 ຄົນ. ອັນນີ້ກໍຄືຢາກຈະບອກວ່າສິ່ງໜຶ່ງກໍຄື ຂ້າພະເຈົ້າເອງບໍ່ໄດ້ເກີດຈາກຄົນເກັ່ງ ຄອບຄົວຄົນເກັ່ງຄົນລວຍ ບໍ່ໄດ້ເກີດຈາກຄອບຄົວທີ່ມີຄວາມພ້ອມຫຼາຍໆຢ່າງ ແຕ່ສິ່ງໜຶ່ງທີ່ເຮົາພ້ອມຄືເກີດມາສົມບູນ ນີ້ຄືຄວາມພ້ອມຂ້າພະເຈົ້າ. ສິ່ງໜຶ່ງທີ່ຂ້າພະເຈົ້າດຳເນີນຊີວິດຢູ່ແບບມີພະລັງ ແລະມີກຳລັງ ແລະມີການໄປຂ້າງໜ້າໄດ້ ສິ່ງໜຶ່ງກໍຄື ເຂົາເອີ້ນວ່າແຮງບວກ ແຮງບວກ ແຮງຄວາມຄິດຕ່າງໆ. ສະນັ້ນມື້ນີ້ຂ້າພະເຈົ້າເອງໝັ້ນໃຈວ່າ ທຸກຄົນໃນບົນໂລກນີ້ເນີ້ຍ ມັນບໍ່ມີຜູ້ໃດດອກຈະສຸກຕະຫຼອດ ຈະມີຄວາມສຸກຕະຫຼອດ ຈະມີຄວາມຮ່າເລີງຕະຫຼອດ ຈະມີຄວາມມ່ວນຕະຫຼອດ ແລະກະຈະມີຄວາມທຸກຕະຫຼອດກໍເປັນໄປບໍ່ໄດ້ເນາະ ຈະມີຄວາມທຸກຄວາມເສົ້າຕະຫຼອດກໍເປັນໄປບໍ່ໄດ້ ແລະຈະມີຄວາມສົມຫວັງຕະຫຼອດກໍເປັນໄປບໍ່ໄດ້ ຈະມີຄວາມຜິດຫວັງໄປຕະຫຼອດ ແລະຈະເຈີບັນຫາຕະຫຼອດກໍບໍ່ເປັນໄປບໍ່ໄດ້ເນາະ. ສະນັ້ນມື້ນີ້ກໍເລີຍຢາກຈະບອກເທັກນິກທີ່ຂ້າພະເຈົ້າໃຊ້ ກໍຄື ສະບາຍດີ ກໍຄືທຸກຄົນຍ່ອມເຈີບັນຫາ ຍ່ອມເຈີສິ່ງທີ່ບໍ່ສົມຫວັງ ສິ່ງທີ່ເຮົາເຮັດດີແລ້ວ ເຮົາຄິດວ່າເຮົາເຮັດດີແລ້ວຈະເຈີຄົນທີ່ມາຮັກ ຫຼືມາບອກເຮົາເນາະ ວ່າເຮົາເນີ້ຍເຮັດບໍ່ດີ ຫຼືວ່າເວີ ຫຼືວ່າເປັນຄົນທີ່ດັດຈະລິດ ອັນນີ້ຄືທຸກຄົນກໍຈະເຈີລະນະ ຂ້າພະເຈົ້າເອງເນາະກໍເຈີນະ ກວ່າຈະມາຈຸດນີ້ກໍເຈີ ແຕ່ວ່າສິ່ງໜຶ່ງທີ່ເຮົາເຈີແລ້ວແນ່ນອນທຸກຄົນກໍຕ້ອງທໍ້ເນາະ ຕ້ອງທໍ້ ແຕ່ສິ່ງທີ່ຈະບອກວ່າບໍ່ໃຫ້ຖອຍ ບໍ່ໃຫ້ເນີ້ຍ ມັນມີຢູ່ສາມຢ່າງເນາະ ສາມຂໍ້ ສາມຂໍ້ນະ ຟັງດີໆ ເປັນຫຍັງຂ້າພະເຈົ້າເອງສາມາດພລິກຕົວເອງຈາກຄົນທຳມະດາ ສາມາດກາຍເປັນປະທານບໍລິສັດທີ່ເຕີບໂຕ ທີ່ມີອົງກອນ ມີລູກຄ້າ ມີສະມາຊິກເຂົ້າມາເປັນ 100 200 ຄົນໃນໄລຍະເວລາແຄ່ເດືອນກວ່າເອງເນາະ ຍັງບໍ່ໄດ້ຮອດ 3-4 ເດືອນເລີຍເນາະ ທີ່ໄອເຕັກຊັ້ນ 6. ສະນັ້ນ ເຄັດລັບທີ່ຂ້າພະເຈົ້າໃຊ້ຢູ່ຕະຫຼອດສະເໝີ ໜຶ່ງ ເມື່ອຂ້າພະເຈົ້າເຮັດອີ່ຫຍັງກະຢ່າ ມີຄວາມທໍ້ ເຈີວ່າ ໂອ້ຍ ວັນນີ້ມີແບບໃຈມັນຫົດມັນຫ່ຽວ ແລະ ສິ່ງໜຶ່ງກໍຄືຄິດເຖິງເປົ້າໝາຍ ເຮັດເພື່ອຕົວເອງ. ເຮົາບໍ່ຟ້າວໄປເຮັດເພື່ອພໍ່ເພື່ອແມ່ ອັນນີ້ຄືເຮົາເຮັດຄິດໄປຊື່ໆ ແລ້ວເຮົາແຮງບັນດານໃຈເຮົາຈະບໍ່ເກີດເນາະ. ເຮັດເພື່ອຕົວເອງ ຫາເປົ້າໝາຍຕົວເອງ ຄວາມທີ່ຕົວເອງມັກ ອັນນີ້ຄືສິ່ງທີ່ຂ້າພະເຈົ້າໃຊ້ສະເໝີວ່າຕົວເອງມັກອີ່ຫຍັງ ມັກອີ່ຫຍັງ ເຮົາຄິດຕົວນັ້ນ. ຂໍ້ທີໜຶ່ງ ຢ່າຟ້າວຄິດເປົ້າໝາຍຜູ້ອື່ນ ຢ່າໄປຄິດຈະດູແລຜູ້ອື່ນ ບໍ່ຕ້ອງຄິດເພື່ອຄົນນັ້ນຄົນນີ້ ຄິດເພື່ອເປົ້າໝາຍຕົວເອງ. ອັນນີ້ຄືຂໍ້ແລກ. ຂໍ້ທີສອງ ກໍຄື ພະຍາຍາມໃຫ້ຕົວເອງຢູ່ໃກ້ຄົນທີ່ມີພະລັງບວກ ຈະໂດຍຮູບແບບໃດກໍຢ່າ ບໍ່ວ່າຈະເປັນອ່ານໜັງສື ອັນນີ້ກໍເປັນຄົນເກັ່ງໆທີ່ເຂົາຂຽນລະ ອ່ານປຸບເຮົາຈະໄດ້ພະລັງບວກ. ສອງ ຟັງຄລິບວິດີໂອຂອງຄົນທີ່ສຳເລັດ ບໍ່ວ່າຈະເປັນຄລິບໃຜກໍໄດ້ ບໍ່ວ່າຈະເປັນແອນໂທນີ ໂຣບິນ ວາເຣນ ບັຟເຟັດ ຫຼືວ່າໄບຣອັນ ເທຣຊີ ຫຼືວ່າອາຈານບັນດິດ ອຶ່ງລັງສີ ຫຼືໃຜກໍໄດ້ທີ່ແບບເຂົາມີແຕ່ພູດເວົ້າແຕ່ເລື່ອງດີໆ ຄວາມບວກ ຄວາມທີ່ແບບເນີ້ຍ ຫຼືມີໝູ່ຄູ່ເຮົາທີ່ຢູ່ນຳກັນແລ້ວລົມແຕ່ເລື່ອງດີໆເນາະ ລົມເລື່ອງດີໆ. ເຮົາຈະບໍ່ເອົາຕົວເອງໄປຢູ່ໃກ້ກັບຄົນທີ່ຈະດຶງພະລັງບວກເຮົາອອກໄປ ຢ່າງເຊັ່ນ ຢູ່ກັບຄົນທີ່ ຄົນນີ້ກໍບອກວ່າ ເອີ ເຈົ້າເຮັດບໍ່ໄດ້ ໂອ້ຍ ເຈົ້າເປັນຄົນຈັ່ງຊັ້ນຈັ່ງຊີ້ ຈັ່ງຊີ້ ທັງທີ່ດຶງມາຫາເຂົາຈັ່ງຊີ້. ອັນນີ້ຈະບໍ່ຄ່ອຍເອົາຕົວເອງຢູ່ກັບເຂົາໄດ້ ແຕ່ຈະບໍ່ຕາມເລີຍ ຢູ່ແປັບດຽວກໍຈະອອກລະ ຢູ່ແປັບດຽວກໍຈະອອກ. ເຂົາຈະວ່າເຮົາບໍ່ມີສັງຄົມ ບໍ່ກ່ຽວ ທີ່ຈິງສັງຄົມເຮົາຍິ່ງຫຼາຍ ແຕ່ເຮົາໄປກັງວົນວ່າ ເອີ ຢາກຕ້ອງມີໝູ່ຄົນນີ້ ກິນເຫຼົ້າກິນເບຍຈຶ່ງຈະຢູ່ນຳ ບໍ່ແມ່ນເນາະ ສັງຄົມເຮົາບັກຫຼາຍເລີຍ. ຂໍ້ທີສອງຜ່ານໄປ ກໍຄືເຮົາຕ້ອງຢູ່ກັບຄົນທີ່ມີພະລັງບວກ ມີວິທີຄິດທີ່ດີ ຈະທາງໃດກໍໄດ້ ຈະເປັນວິດີໂອໃນຢູທູບ ຫຼືວ່າໜັງສືທີ່ເຂົາເຮັດຂຽນມາສຳເລັດ ແລ້ວເຮົາມາອ່ານ ຫຼືຈະຢູ່ກັບໝູ່ກັບຄູ່ທີ່ເຂົາມີແຕ່ເລື່ອງທຸລະກິດທີ່ດີໆ ຄວາມຄິດດີໆ ມາເລົ່າໃຫ້ເຮົາຟັງ ຫຼືມານັ່ງລົມກັນແລ້ວໄດ້ວິໄສທັດ. ອັນນີ້ກໍຄືເອົາຕົວເອງເຂົ້າມາ ຄວາມທໍ້ທີ່ເຮົາມີນີ້ຈະຫາຍເລີຍ. ແລ້ວເຄັດລັບຂໍ້ທີສາມ ຢ່າເສບຂໍ້ມູນທາງດ້ານລົບ ບໍ່ວ່າຈະເປັນທາງເຟສບຸກ ທາງວິດີໂອຈາກໂທລະທັດ ຈາກອີ່ຫຍັງ ວິທະຍຸຫຍັງໆ ຫ້າມເສບເລີຍ ຫ້າມໄປເບິ່ງ ໂອ້ຍ ເສດຖະກິດປະເທດລາວບໍ່ດີ ມີຄົນຕ່າງຊາດມາວຸ່ນວາຍ ເຮັດທຸລະກິດຫຍັງກະລົ້ມຈົມ ຫຼືວ່າເຈີຄົນນັ້ນຂ້າຄົນນີ້ ຫຼືວ່າໜັງສືພິມເຈີແຕ່ເລື່ອງແບບນີ້ ອັນນີ້ຄືຢ່າໄປອ່ານເນາະ. ເຮົາອ່ານປຸບ ຫຼືວ່າຟັງຄົນທີ່ແບບລົບ ເຮົາອ່ານປຸບເນີ້ຍ ມັນຈະເອົາຄວາມຄິດລົບ ຂໍ້ມູນລົບມາປ້ອນສະໝອງ ສະໝອງເຮົາຈະລຽງລຳດັບອອກມາ ມັນກໍຈະເປັນລົບ ຈະເຮັດໃຫ້ສິ່ງທີ່ເຮົາກຳລັງຈະເຮັດ ກຳລັງທີ່ຕັ້ງໃຈຈະເຮັດເນີ້ຍ ມັນຈະທໍ້. ພໍທໍ້ປຸບ ທໍ້ມາແຕ່ບ້ານແລ້ວ ມາແຕ່ເຮືອນ ພໍຮອດອອບຟິດ ບ່ອນເຮັດວຽກ ກໍຍິ່ງຈະເຮັດໃຫ້ສີໜ້າອີ່ຫຍັງຕ່າງໆເຮົາປ່ຽນ ເຮັດໃຫ້ຄົນທີ່ຢູ່ນຳກັນ ເຮັດໃຫ້ເພື່ອນອຸດົມການນຳກັນ ກໍຈະໄດ້ຮັບພະລັງລົບຈາກເຮົາໄປເລີຍ. ສະນັ້ນ ວັນນີ້ເຄັດລັບສາມເຄັດລັບນີ້ ຢາກຈະໃຫ້ທຸກຄົນລອງເອົາໄປໃຊ້ ແລ້ວຊີວິດຈະດີເນາະ ຈະດີແນ່ນອນ. ເຊິ່ງຂ້າພະເຈົ້າເຮັດມາເນີ້ຍ ກໍຄ່ອນຂ້າງຫຼາຍປີ ທຸກຢ່າງກໍຄື ໂອ້ ເພີເຟັກ. ບາງຄົນເນີ້ຍເຂົ້າມາເບິ່ງໂປຣໄຟລ໌ຂອງຂ້າພະເຈົ້າເອງ ຈະບອກວ່າ ດຣ. ແສງຫຼ້າ ບໍ່ມີຄວາມທຸກ ບໍ່ມີຄວາມ ເຂົາເອີ້ນຈັ່ງໃດ ແບບມີ ເປັນຄົນເກັ່ງ ເປັນຄົນທີ່ແບບເພີເຟັກ ສົມບູນ ມັນບໍ່ແມ່ນເນາະ. ແຄ່ຂ້າພະເຈົ້າບໍ່ພະຍາຍາມສື່ໃຫ້ຄົນອື່ນຮູ້ວ່າສິ່ງໃດທີ່ມັນເປັນຂໍ້ມູນລົບ ບໍ່ຢາກໃຫ້ຄົນອື່ນຮູ້ວ່າອັນນີ້ຄືລົບ ເພາະມັນຄືພະລັງລົບ. ຍິ່ງສົ່ງໄປພະລັງລົບໃຫ້ໂລກ ໃຫ້ຄົນອື່ນຮູ້ເທົ່າໃດ ຈັກກະວານຍິ່ງຈະເອົາເຫດການ ຄວາມຄິດທີ່ມັນລົບໆ ສົ່ງມາໃຫ້ເຮົາ ໃຫ້ເຮົາຮັບແບບນັ້ນ. ຢ່າງເຊັ່ນ ຕົວຢ່າງວ່າ ເຮົາບໍ່ມີເງິນ ເຮົາຮູ້ຕົວເອງຢູ່ແລ້ວວ່າບໍ່ມີເງິນ ເຮົາບໍ່ຈຳເປັນຕ້ອງໃຫ້ໂລກຮູ້ ບໍ່ຕ້ອງເປັນໃຫ້ຄົນອື່ນຮູ້ ລົງໃນເຟສບຸກວ່າ ໂອ້ ຕົວເອງບໍ່ມີເງິນ. ອ້າວ ຖ້າຄົນບໍ່ມີເງິນ ມີໃຜລະຢາກຢູ່ໃກ້? ກໍຈະມີແຕ່ຄົນບໍ່ມີເງິນແຫຼະຢາກຢູ່ນຳກັນ. ກໍເລີຍບອກ ເອີຍ ຂ້ອຍກໍບໍ່ມີເງິນ ຂ້ອຍກໍຖືກຄົນນັ້ນຕົວະ ຄົນນີ້ຕົວະ ກໍຈະມານະ ແລ້ວມັນຈະເກີດອີ່ຫຍັງທີ່ຈະແກ້ໄຂເລື່ອງການບໍ່ມີເງິນ? ແຕ່ຖ້າເຮົາບໍ່ມີເງິນ ແຕ່ເຮົາໂພສໃນເຟສບຸກວ່າ ຂ້ອຍກຳລັງຈະເຮັດອີ່ຫຍັງທີ່ຈະລວຍ ຈະມີເງິນທາງດ້ານນີ້ ເຖິງວ່າເຮົາບໍ່ໄດ້ເຮັດ ແຕ່ຄວາມຄິດເຮົາຜ່ານແລ້ວ ດຽວກໍຈະມີໂອກາດດີໆ ຄົນນັ້ນມາສະເໜີນັ້ນ ຄົນນີ້ມາສະເໜີໂອກາດດີໆໃຫ້ເຮົາ ແລ້ວເຮົາກໍຈະໄປເປັນຄົນໜຶ່ງທີ່ໄດ້ຮັບສິ່ງດີໆເນາະ. ອັນນີ້ຄືຢາກຈະບອກເລີຍວ່າ ຄົນສ່ວນໃຫຍ່ເນີ້ຍ ພະຍາຍາມຕົວເອງນະ ຢາກຈະສຳເລັດ ຢາກຈະລວຍ ແຕ່ພະຍາຍາມບີບຕົວເອງມາຫາທາງທີ່ລົ້ມເຫຼວ ທາງທີ່ເຈີແຕ່ສິ່ງທີ່ລົບໆເນາະ. ມື້ນີ້ຜູ້ໃດທີ່ຕິດຕາມຂ້າພະເຈົ້າ ດຣ. ເຊລາເນາະ ຫຼືວ່າປະທານບໍລິສັດ Love ATK ກໍຂໍໃຫ້ທຸກຄົນປະສົບຜົນສຳເລັດ ໂດຍສະເພາະເລື່ອງໃກ້ຈະເຖິງປີໃໝ່ລະ ມີສິ່ງດີໆທີ່ເຂົ້າມາໃຫ້ໄວໆ ໃຫ້ປີນີ້ເປັນປີທອງຂອງແຕ່ລະຄົນເລີຍ ເປັນປີທີ່ໂຊກລາບໂຊກໝານຂອງແຕ່ລະຄົນເນາະ. ສະນັ້ນຂໍໃຫ້ທຸກຄົນຄິດສະເໝີວ່າ ໃນໂລກເນີ້ຍມັນບໍ່ມີຫຍັງທີ່ເຮົາເຮັດບໍ່ໄດ້ ທຸກຢ່າງນະເຮົາເຮັດໄດ້ ໄດ້ໝົດເລີຍ ຢູ່ທີ່ວ່າເຮົາຈະໄດ້ຮັບໂອກາດ ຈະໄດ້ຢູ່ກັບຄົນທີ່ເຂົາເຄີຍເຮັດມາກ່ອນ ແລ້ວເຮົາໄດ້ມີໂອກາດຮັບຂໍ້ມູນເທຣນນິງ ຫຼືວ່າສົ່ງຕໍ່ຈາກເຂົາຫຼືບໍ່ ຫຼືວ່າເຮົາຈະຍອມທີ່ຮັບຂໍ້ມູນເດີມໆ ຈາກຄົນລົ້ມເຫຼວ ຈາກຄົນທີ່ບໍ່ມີອີ່ຫຍັງ ແລ້ວກໍຕອກຢ້ຳ ຕອກຢ້ຳ ຕອກຢ້ຳໃຫ້ເຮົາ ເຮັດໃຫ້ເຮົາບໍ່ເຮັດອີ່ຫຍັງ ສຸດທ້າຍເຮົາກໍຈະບໍ່ໄດ້ອີ່ຫຍັງໃນໂລກນີ້ເລີຍເນາະ. ທີ່ຈິງໂລກນີ້ນີ້ມີຄວາມສົມບູນທີ່ມີໃຫ້ທຸກຄົນລວຍເທົ່າກັນ ບໍ່ຕ້ອງແຍ່ງກັນ ບໍ່ຕ້ອງຂ້າກັນ ແລ້ວເອົາຂອງຜູ້ອື່ນ ບໍ່ຕ້ອງໄປ ໂອ້ຍ ນັ້ນເຈົ້າໄດ້ແລ້ວຂ້ອຍບໍ່ໄດ້ ບໍ່ມີ ໄດ້ທຸກຄົນ ເຊິ່ງມັນມີໃນໂລກນີ້ເທົ່າໆກັນ. ເມື່ອຄວາມຄິດຂອງເຮົາຢູ່ໃນໄລຍະທີ່ເທົ່າກັນແລ້ວ ເຮົາຈະໄດ້ໃນສິ່ງທີ່ຄູ່ຄວນ. ໃນໂລກນີ້ມັນບໍ່ໃຫ້ເຮົາໄດ້ທຸກຢ່າງ ຖ້າເຮົາບໍ່ຄູ່ຄວນ ແລະ ກໍບໍ່ໃຫ້ເຮົາໄດ້ໃນສິ່ງທີ່ເຮົາບໍ່ຄູ່ຄວນ. ຢ່າງເຊັ່ນ ຄົນທີ່ບໍລິຫານເງິນ ເວົ້າເລື່ອງບໍລິຫານເງິນ ສົມມຸດວ່າເຮົາມີເງິນ ເຮົາບໍ່ເຄີຍມີເງິນຫຼັກ 100 ລ້ານບາດຈັ່ງຊີ້ ແຕ່ຢູ່ໆເຮົາມາຖືກເລກ 100 ລ້ານບາດນີ້ ຈັ່ງໃດກໍຫາຍ ເພາະວ່າເຮົາບໍ່ຄູ່ຄວນ ເຮົາແຄ່ເປັນຊ່ວງທີ່ເຮົາໄດ້ຮັບມາ ເຮົາບໍ່ຄູ່ຄວນ ຈັ່ງໃດກໍຫາຍ. ສະນັ້ນມື້ນີ້ຜູ້ໃດທີ່ໄດ້ຮັບແລ້ວ ຂໍ້ມູນນີ້ຂໍໃຫ້ໂຊກໃຫ້ລາບ ຜູ້ໃດມັກຜູ້ໃດນັ້ນ ກົດໄລກົດແຊໃຫ້ກັນ ດຽວມື້ໜ້າຈະເຮັດຄລິບດີໆອອກມາອີກເນາະ. ສຳລັບມື້ນີ້ຂໍໃຫ້ທຸກຄົນໂຊກໝານ ສິ່ງດີໆໃນຊີວິດເຂົ້າມາ ແລ້ວກະໂຊກ ທຸກຢ່າງໃນໂລກນີ້ຂໍໃຫ້ເຂົ້າມາໃນຊີວິດຂອງທຸກທ່ານເນາະ. ສະບາຍດີ.